ະພວກເຈົ້າໃຫ້ລວມໂຕກັນ ແລະ ພີ່ນ້ອງຢູ່ລາວນັ້ນ ໃຈເຢັນໆ ລູກເອີຍຫຼານເອີຍ, ອົດທົນມາ 50 ປີຍັງອົດໄດ້, ອົດທົນໄລຍະໜຶ່ງຊິບໍ່ໄດ້ບໍ? ເອີ ກະເບິ່ງໃບໜ້າໃບຕາລູກນີ້ແມ່ ຍິ້ມຖ້າພວກເຈົ້າຢູ່ນີ້ນະ, ຊິໄດ້ມາກິນເຂົ້າຮ່ວມພາ, ຊິມາໄດ້ກິນປາຮ່ວມຖ້ວຍ. ເຫັນບໍ່ລະ? ຊິມາໄດ້ເປັນນ້ຳໜຶ່ງໃຈດຽວກັນ, ຊິໄດ້ຮັກໄດ້ແພງກັນ, ອັນນີ້ແຫຼະຂ່າວດີ. ຜູ້ນຳທາງຈິດວິນຍານ, ບັນພະບຸລຸດ, ເຮົາຕ້ອງການຫຍັງ? ເຮົາຕ້ອງການບັນພະບຸລຸດ. ພີ່ນ້ອງ, ຖ້າຊາດໃດບໍ່ມີບັນພະບຸລຸດໂຕເອງນັ້ນ, ມັນບໍ່ແມ່ນຊາດໃດ ພີ່ນ້ອງ. ຢູ່ຊາດໃດກໍຕາມ ເຂົາຕ້ອງການບັນພະບຸລຸດ. ເຊື້ອສາຍລາຍລ່ອງ, ເຈົ້າກົກເຈົ້າເຫຼົ່າ, ແມ້ແຕ່ເປັດ ໝູ ໝາ ເປັດ ໄກ່ ກໍມີ leadership. ຂ້າພະເຈົ້າໄປເບິ່ງໝູເປັດມື້ວານນີ້ ບິນຈາກເກເບັກໄປພຸ້ນ ລົງບຣາຊິນ, ຫົວໜ້າມັນໄປກ່ອນ ກວັກ ກວັກ ກວັກ, ຝູງນຳຫຼັງນີ້ ປຸດ ເປັນແຖວໄປ. ໂອ້ ໂອ້ ຢາກໃຫ້ເປັນຈັ່ງຊີ້ເດ້ ຄົນລາວເຮົານີ້ເນາະ, ຢາກໃຫ້ເປັນຄືຝູງເປັດນີ້ນະ, ສາມັກຄີກັນດີ, ບິນ ຫົວໜ້າບິນກ່ອນ ແລ້ວກໍຮ້ອງລູກນ້ອງ ບິນໄປ, ຈະໄປລົງບ່ອນໃດ ຈະພັກບ່ອນໃດ ເຂົາກໍບິນໄປ. ນີ້ ລາວເຮົາກໍຢາກໃຫ້ເປັນແບບນີ້ເດີ. ເອົາ ລາວຢູ່ເມືອງໄທເມືອງລາວກໍຕາມເດີ, ລູກຫຼານເຫັນບໍ່ລະ? ລູກຫຼານໄປເຕະບານນັ້ນນະ ທ້າວອີສັງ ເດັກນ້ອຍອາຍຸ 17 ປີຫັ້ນນະ ຢາກໄດ້ສັນຊາດໄທລາວວ່າ. ເປັນຫຍັງຈຶ່ງຢາກໄດ້ສັນຊາດໄທ? ກໍເພາະວ່າມັນສະດວກ, ເພາະເຂົາໃຫ້ຄວາມສຳຄັນ, ເພາະວ່າເຂົາໃຫ້ລາວໄດ້ຝຶກໄດ້ຊ້ອມ, ເຂົາໃຫ້ໂອກາດລາວ ແລະ ປະເທດໂຕເອງລາວບໍ່ມີໂອກາດ. ເຫັນບໍ່ລະ? ແມ່ນຫຍັງ? ຊື່ເດັກນ້ອຍຄົນນັ້ນນະ ຂ້າພະເຈົ້າກໍເຫັນຢູ່ເມື່ອວານນີ້ ດັງທຸກຊ່ອງເລີຍ. ຂະໜາດເດັກນ້ອຍ 17 ປີ, ກິລາເຕະບານຂອງມັດທະຍົມ, ມັດທະຍົມ 5 ມັດທະຍົມ 6 ມັດທະຍົມຕອນປາຍ, ເຂົາກໍຍັງຍົກຍໍປໍປັ້ນ, ເຂົາກໍຍັງໃຫ້ກຽດໃຫ້ຊື່ໃຫ້ສຽງ. ເຫັນບໍ່ລະ? ແມ່ນບໍ່ ອາມິໂກ? ແຕ່ລັດຖະບານລາວນີ້ຊື່ບື້. ໂອ້ຍ ບັກທອງລຸນເອີຍ, ບັກສອນໄຊເອີຍ, ສະເຫຼີມໄຊເອີຍ, ຟັງທາງນີ້, ຟັງແດ່ສູ່ເຈົ້າເອີຍ, ໝືນຫູໝືນຕາແດ່. ພະຍັກສີພະນົມ ນັ້ນ. ຂະໜາດນັກເຕະບານ 17 ປີ, ຄົນໄທເຫັນຄວາມສຳຄັນ, ແຕ່ຄົນລາວນີ້ບໍ່ເຫັນ. ບໍ່ເຫັນ, ລັດຖະບານລາວຕາບອດຫູໜວກ. ແລະ ຄົນລາວໃນຕ່າງປະເທດນີ້ຍິ່ງມີບົດບາດຫຼາຍກວ່ານັ້ນເຍອະ, ແຕ່ໄມ່ຢາກພູດ, ໄມ່ຢາກໂມ້, ໄມ່ໄດ້ໂມ້. ມີບົດບາດກວ່ານັ້ນ. ແຕ່ຖາມວ່າພວກເຈົ້າກ້າໂຄສະນາບໍ່? ພວກເຈົ້າກ້າເວົ້າບໍ່? ແຕ່ລຸງກໍຍັງອາຍເວົ້າໄດ໋ນີ້ນະ. ເຫັນບໍ່ລະ? ເຂົາສ້າງໃຫ້ໂອກາດໃຫ້ຕົວເອງ, ເຂົາເປັນເຈົ້າຂອງໂອກາດຕົວເອງແລ້ວຕອນນີ້, ແຕ່ຍັງໄມ່ໄດ້ໂມ້ນະ. ຊ່ວຍເຂົາເຖາະ, ສົ່ງເສີມເຂົາເຖາະ, ໃຫ້ເຂົາໄດ້ເຖິງໃຝ່ຝັນເຖາະ. ລັດຖະບານລາວໄປໄຫນໝົດ? ເຫັນບໍ່ລະ? ຫາສະປອນເຊີກໍບໍ່ໄດ້, ຫາຜູ້ສະໜັບສະໜູນກໍບໍ່ໄດ້. ເວົ້າສຳນຽງພາກກາງ ຈັງຫວັດອີ່ຫຍັງ? ຈັງຫວັດອີ່ສັງເກາະ? อบจ. ໄຊນາດ ພູດພາສາໄຊນາດຊັດໂພດ, ລາວເກືອບບໍ່ໄດ້, ເຫັນບໍ່ລະ? ລາວຢູ່ພາຍໃນບໍ່ນຳຢູ່ແລ້ວ ເພາະຕົກຄ່ຳ ໄຟຟ້າດັບທຸກວັນ. ໂອ້ຍ ແມ່ນບໍ່? ເພາະສາຍໄຟບໍ່ດີ, ສາຍໄຟ ມັນຊິເປັນຫຍັງ ເຂົາສົ່ງໄປບ່ອນອື່ນ ໄຟມັນກໍຂາດ ແລ້ວມັນກໍຕົກແຫຼະ, ໝໍ້ແບ່ງມັນບໍ່ດີ, ໝໍ້ແບ່ງບໍ່ພໍ, ໃຫ້ຈີນມາໃຊ້ໄຟຟ້າຈົນໝົດ, ເລາະເກັບໄປໃຫ້ຈີນໝົດ. ແນ່ ແມ່ນແລ້ວ. ເວົ້າໄທຊັດກວ່າຄົນອີສານອີກ ແມ່ນບໍ່ລະ? ຫັ້ນ ເຂົາ ະມັນຮຽນຢູ່ໄທເດ້. ຊິຕິກໍບໍ່ໄດ້ແລ້ວ. ຄົນໄທເຂົາເຫັນໂອກາດ ເຂົາໃຫ້ໂອກາດ ແລະກາຍເປັນດາວເດັ່ນເດ້ ເປັນຫົວໜ້າທີມ ເປັນແຄັບເຕັນທີມນະ ຄະແນນທີມເດັກນັ້ນນະ. ປະເທດໄທເຂົາເຈົ້າໃຫ້ໂອກາດ ດີບໍ່ດີເຂົາເຈົ້າໃຫ້ເປັນຄົນໄທຊ້ຳຫັ້ນແຫຼ້ວ. ຄັນແມ່ນຂ້າພະເຈົ້າເປັນລັດຖະບານນີ້ ຂ້າພະເຈົ້າໃຫ້ເປັນຄົນໄທເລີຍ. ເຫັນບໍ່ລະ? ໃຫ້ສັນຊາດໄທໄປເລີຍ ໃຫ້ໂອກາດນ້ອງເຂົາ. ນີ້ ພໍ່ແມ່ກໍຈະໄດ້ເພິ່ງໄດ້ອີງ. ໂຢ ເຂົາກໍຊື້ແຫຼະເນາະ. ໄຊນາດ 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 ຂອບໃຈ. ຈັ່ງ ອບຈ ໄຊນາດ ລຸງເບິ່ງເບິດ. ມີຫຼາຍຄົນເກັ່ງ. ຈັນບຸນມາ is watching ຂອບໃຈຫຼາຍໆເດີ. ດັ່ງນັ້ນແຫຼະພີ່ນ້ອງ ຄົນລາວເຮົາວ່າແຕ່ໃຫ້ໂອກາດ ມັນເກັ່ງໂລດ. ຂະໜາດລຸງນີ້ຢູ່ບ້ານນອກບ້ານນາກໍບໍ່ເຄີຍເຫັນໃນເມືອງແຕ່ກີ້ ແຕ່ຮຽນໜັງສືເກັ່ງ ແຕ່ຄົນບ້ານນອກ ສົ້ງສີນຸ່ງກໍບໍ່ມີ ເສື້ອສີນຸ່ງກໍບໍ່ມີ. ເຮົາກໍຜ່ານມາຈາກຈຸດນັ້ນພີ່ນ້ອງ ທຸກຍາກລຳບາກ. ແຕ່ຕອນນີ້ໄດ້ມາຮອດຕ່າງປະເທດແລ້ວ ມັນກໍເຫັນເບິດແລ້ວບາດນີ້. ເໝືອນນັ່ງຂຶ້ນໂພດແລ້ວແນມລົງມາລຸ່ມ ມັນເຫັນເບິດ. ລາວກໍເກັ່ງຄືກັນ ທາງໂກງແດກວ່າຊັ້ນ. ໂອ້ຍ ຈັ່ງແມ່ນເວົ້າຄັກ ເອົາລັດເອົາປຽບໝູ່. ເມລິກາຍັງມີວໍຊິງຕັນ ເບັນຈາມິນບໍ 13 ໝູປ່າໄດ້ສັນຊາດໄທສາມສີ່ຄົນລຸງເອີຍ. ແມ່ນ ກໍຫັ້ນແຫຼະ ເຂົາກໍໄດ້ສັນຊາດ ເພາະວ່າປະເທດໄທເຂົາໃຫ້ຄວາມສຳຄັນກັບເດັກນ້ອຍ ຊິມາຈາກເຜົ່າໃດ ຈາກຊາດໃດ ຖ້າວ່າເກັ່ງເຂົາກໍສົ່ງເສີມ. ອັນນີ້ແຫຼະ ເຂົາສົ່ງເສີມເດັກນ້ອຍ ເຂົາເຫັນໃຈ ລັດຖະບານບໍ່ເອົາໃຈຊ່ວຍ ກໍຄືລຸງເວົ້ານີ້ແຫຼະ. ຖ້າວ່າຄົນລາວຕ່າງປະເທດໄດ້ກັບລາວຕ່າວຄືນເມືອ ເປີດທາງສາ ຢຸດສາອຳນາດຜະເດັດການນັ້ນ ຢຸດສາພັກດຽວຫັ້ນນະ ເປີດສາ ລຸງກໍຊິບໍ່ໄດ້ດ່າອີກ. ຄັນສູບໍ່ຢຸດ ກູກໍດ່າຕໍ່ໄປ ຄົນໂຄດແມ່ສູມາດ່າຕໍ່ໄປເທົ່ານັ້ນແຫຼະ. ນັກຮ້ອງທິດາລາວກະຮ້ອງມ່ວນຢູ່ ເດັກນ້ອຍເນາະ ສຽງມັນຍັງບໍ່ເຖິງເນາະ ມັນຮ້ອງມ່ວນຢູ່ ສຽງຍັງບໍ່ເຖິງ ແລະການກະທົບກະທັ່ງທີ່ບາງຄັ້ງບາງຄາວເຂົາກະຢ້ານລື່ນຢ້ານເຫຼືອ ເຂົາກະເວົ້າໃຫ້ ລາວກະເຈີພາຍຸພໍສົມຄວນ ອັນນ້ອຍໆນີ້ນະ 9 ປີ 10 ປີ 12 ປີ ມັນບໍ່ທັນໄດ້ຮັບໄດ້ໃດ໋ ຄວາມກະທົບກະທັ່ງຫັ້ນນະ ເຫັນບໍ່ລະ? ຜູ້ສະໜັບສະໜູນກໍມີ ຜູ້ຕ້ານກໍມີ ກໍເລີຍເຈີພາຍຸເນາະ. ຄັນມັນເປັນຜູ້ໃຫຍ່ແລ້ວກໍຊິຄູໆຢູ່ ອັນນີ້ມັນຍັງເດັກນ້ອຍ ສຽງກໍຍັງນ້ຳນົມຢູ່. ຂ້າພະເຈົ້າກໍຟັງຢູ່ ແຕ່ສຽງຍັງບໍ່ພໍໃດ໋ ພາວເວີຍັງບໍ່ມີໃດ໋. ມັນບໍ່ທັນມີພາວເວີ ແຕ່ທຳນອງຮ້ອງບໍ ວິທີຮ້ອງກໍໂອເຄ. 11 ປີໜຶ່ງ ເຫັນບໍ່? ກໍຖ້າວ່າລາວບໍ່ສົນ ບໍ່ໃຫ້ຫຍັງ ເອົາແຕ່ຮ້ອງເພງປະຕິວັດນັ້ນແຫຼະ. ພັກນຳພາສະຫຼາດສ່ອງໃສນັ້ນແຫຼະ ຍາມໃດກໍໄດ້. ແລ້ວມັນຊິໄປຂາຍໃສລະແບບນັ້ນນະ? ລຸງສຸນທະລາຟັງອອກຟັງເປັນເນາະ. ເປັນແຫຼະເນາະ ຟັງເປັນ ແຕ່ຮ້ອງບໍ່ເປັນເດ້. ສຽງຍັງບໍ່ພໍ ນ້ຳແຮງຍັງບໍ່ພໍ ລາວບໍ່ທັນມີພາວເວີເດ້. ລາວຮ້ອງຕາມອັນນັ້ນ ຕາມເຮັດຕາມຄູບອກ ແຕ່ແຮງລາວຍັງບໍ່ພໍ. ເດັກນ້ອຍບາງຄົນມັນກໍມີແຮງແຕ່ນ້ອຍເດ້. ເຫັນບໍ່ ອັນທີ່ແມ່ນຫຍັງ ອັນຮ້ອງເພງພຸ່ມພວງນັ້ນນະ ອັນນັ້ນແຮງລາວໄດ້ເດ້ ອັນນັ້ນນະ ມັນໃຫຍ່ແລ້ວເດ້. ເຫັນບໍ່ ເລີ່ມ 12 ປີຂຶ້ນເມືອແລ້ວ ມັນມີແຮງແລ້ວເດ້ ມີພາວເວີໄດ້ ສຽງນະ ມີພະລັງໄດ້ ມັນຮ້ອງໄດ້ແລ້ວ. ອີຫຍັງນໍ ຕົ້ນຂ້າວ ຕົ້ນຂ້າວ ຈາກຄົນຍາກຄົນຈົນ ເຫັນບໍ່ ດຽວນີ້ເປັນສຽງພຸ່ມພວງແລ້ວ ສຽງມັນເຖິງເດ້. ບາດນີ້ນັກຮ້ອງລາວຊິມາກົດຕາມພາສາໄທນີ້ກໍບໍ່ງ່າຍເດ້. ເຄີຍເວົ້າແບບລາວແລ້ວມາເວົ້າແບບໄທມັນຍາກໃດ໋. ແຕ່ລຸງນີ້ກໍຍັງຍາກໃດ໋ ເຫັນບໍ່ລະ? ຕ້ອງຝຶກ ຝຶກກໍຍາກ ບໍ່ແມ່ນງ່າຍ. ຄັນຄົນລາວທີ່ມາສຳເລັດຢູ່ໃນເມືອງໄທນີ້ ຕ້ອງມີຄວາມອົດທົນສາມເທົ່ານະ. ແມ່ນແລ້ວ ລາວຕ້ອງຄຶດຮອດພໍ່ຮອດແມ່ເໝືອນກັນນີ້. ແຕ່ພໍ່ແມ່ກໍໄປນຳດອກ ເຫັນແມ່ລາວໄປນຳຢູ່. ແຕ່ວ່າເດັກນ້ອຍລາວທີ່ສຳເລັດໃນເມືອງໄທນີ້ ຕ້ອງອອກກຳລັງ ອອກພະລະກຳລັງເຖິງສາມເທົ່າ. ຖ້າເປັນຄົນໄທນັ້ນ ເຂົາຈະອອກເທົ່າດຽວ ສອງເທົ່າ ແຄ່ນັ້ນ. ຄືເໝືອນດັ່ງຄົນລາວທີ່ມາເວົ້າພາສາຝຣັ່ງເສດນີ້ ຕ້ອງເວົ້າສອງເທົ່າ ສາມເທົ່າຈັ່ງໄດ້ເດ້. ຕ້ອງຂະຫຍັນໝັ່ນພຽນ. ຖ້າເປັນຄົນບ້ານເຂົາ ເຂົາບໍ່ໄດ້ເຮັດຫຍັງ ເຂົາກໍໄດ້ ເພາະວ່າເປັນພາສາຂອງເຂົາເນາະ. ສຽງມັນເດັກນ້ອຍ ໃຊ່. ເອົ້າ ມື້ນີ້ກໍຊິມີເທົ່ານີ້ແຫຼະ ລູກຫຼານເອີຍ. ອັນນະ ເພື່ອເວົ້າ ເພື່ອໃຫ້ເຫັນຄວາມສຳຄັນຂອງຄົນ ເຫັນ valeur ຂອງມະນຸດ ເຫັນຄ່າຂອງມະນຸດ. ຢາກໃຫ້ຄົນລາວໄດ້ໃຫ້ຄວາມສຳຄັນຊຶ່ງກັນແລະກັນ. ຄຸນງາມຄວາມດີ ຄວາມເກັ່ງ ຄວາມກ້າ ຄວາມສະຫຼາດຂອງຄົນ ມັນຢູ່ກັບໂອກາດນະຄັບ. ຂໍພີ່ນ້ອງຄົນໄທຄົນລາວຈົ່ງມີແຕ່ຄວາມສຸກຄວາມຈະເລີນ ແລະ ຢູ່ເຢັນເປັນສຸກນະຄັບ. ຂໍໄດ້ຮັບຜົນສຳເລັດນະຄັບ. Bonne nuit, good night, ລາຕີສະຫວັດ ຝັນດີນະຄັບ ບາຍບາຍ. Bon après-midi, au revoir, à demain. Merci beaucoup, thank you. ຂອບພະຄຸນມາກໆຄັບ. ຂອບໃຈຫຼາຍໆເດີພີ່ນ້ອງເດີ. ພົບກັນໃໝ່.